ບົດວິເຄາະຕ່າງໆເນາະ ກ່ຽວກັບເສດຖະກິດກໍດີ ວິເຄາະເລື່ອງຂະແໜງການກໍດີ ຫຼືວິເຄາະບໍລິສັດນີ້ ວິເຄາະຫຸ້ນນີ້ກໍເປັນອີກຂໍ້ມູນໜຶ່ງທີ່ວ່າຈະຊ່ວຍໃຫ້ແກ່ນັກລົງທຶນນັ້ນຕັດສິນໃຈໃນການລົງທຶນໄດ້ເນາະ. ຜູ້ທີ່ຈະອອກໄດ້ນີ້ ໝາຍຄວາມວ່າຕ້ອງມີຄວາມຮູ້ທາງດ້ານບົດວິເຄາະນີ້ເນາະ ເຈົ້າ ເຊິ່ງວ່າມັນມີຄວາມຈຳເປັນ ເພາະວ່າຄັນຮຽນຕົວນີ້ໄປແລ້ວ ສາມາດນຳໄປວິເຄາະຫຼັກຊັບ ຫຼືວ່າຫຸ້ນຕ່າງໆ ທີ່ຕົວເອງຕ້ອງການລົງທຶນ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານເຂົ້າສູ່ລາຍການ Podcast by LSCO ຂອງພວກເຮົາໃນມື້ນີ້. ເຊິ່ງວ່າໃນມື້ນີ້ເອງ ທາງລາຍການຂອງພວກເຮົານີ້ຈະມານຳສະເໜີໃຫ້ບັນດາທ່ານໄດ້ຮັບຊາບກ່ຽວຂ້ອງກັບຄວາມໝາຍຄວາມສຳຄັນຂອງການສ້າງບຸກຄະລາກອນເພື່ອປ້ອນເຂົ້າໃນການພັດທະນາວຽກງານຕະຫຼາດທຶນ ກໍຄືນັກວິຊາຊີບທຸລະກິດຫຼັກຊັບ. ບັນດາທ່ານອາດຈະເຄີຍເຫັນເນາະ ກ່ອນຈະເຂົ້າໄປຊື້ຂາຍບັນດາຜະລິດຕະພັນທີ່ຈົດທະບຽນໃນຕະຫຼາດຫຼັກຊັບລາວ ຕ້ອງໄປຫາໃຜແດ່? ຕົ້ນຕໍເລີຍແຫຼະ ຕ້ອງແມ່ນໄປຫາບໍລິສັດຫຼັກຊັບ. ທ່ານກໍຈະເຫັນພະນັກງານມາຕ້ອນຮັບ ມາແລກປ່ຽນ ທ່ານຮັບຊາບ ໃຫ້ຂໍ້ມູນ. ນັ້ນແຫຼະແມ່ນນັກວິຊາຊີບທຸລະກິດຫຼັກຊັບ ເຊິ່ງມີແຕ່ລະປະເພດແຕກຕ່າງກັນ. ເຊິ່ງໃນມື້ນີ້ເອງ ພວກເຮົາຈະມາແລກປ່ຽນໃຫ້ທ່ານໄດ້ຮັບຊາບ ແລະ ຕໍ່ໄປເຮົາທີ່ຈັດນີ້ ເຮົາກຳລັງຈະຈັດໃນມໍ່ໆນີ້ ແມ່ນຫຼັກສູດຂອງນັກວິເຄາະ ຫຼືວ່າ Analyst ເຊິ່ງວ່າພວກເຮົາຈະໄດ້ຮັບກຽດສຳພາດຈາກທ່ານ ເທບສະຫວັນ ກິດຕິຍະວົງ ເຊິ່ງເພິ່ນກໍເປັນຜູ້ອຳນວຍການໃຫຍ່ຂອງບໍລິສັດຫຼັກຊັບ ທຄຕລ ກທ ຈຳກັດເນາະ. ເຊິ່ງເພິ່ນຈະມາແລກປ່ຽນໃຫ້ທ່ານຮັບຊາບວ່າ ໃນການຈະຈັດຫຼັກສູດນີ້ ເພິ່ນຈະຈັດໃນມື້ໃດຈັ່ງໃດ, ຫຼັກສູດມີເນື້ອໃນຄືແນວໃດແດ່, ມີຄວາມສຳຄັນແນວໃດ ແລະ ຕອນນີ້ທ່ານໄດ້ຢູ່ກັບພວກເຮົາກັນແລ້ວ. ເຈົ້າ ສະບາຍດີທ່ານ. ສະບາຍດີ ສະບາຍດີ. ກ່ອນອື່ນຢາກໃຫ້ທ່ານແລກປ່ຽນໃຫ້ທ່ານຜູ້ຊົມຮັບຊາບວ່າ ຕອນນີ້ນີ້ເຮົາມີໃນການສ້າງບຸກຄະລາກອນເຂົ້າມາໃນວຽກງານຕະຫຼາດທຶນຂອງພວກເຮົານີ້ ມີຫຼັກສູດໃດແດ່ລະທີ່ຈັດມາມາຮອດປັດຈຸບັນ? ໃນປັດຈຸບັນນີ້ພວກເຮົາ ອັນທີ່ຈິງແລ້ວເລື່ອງຫຼັກສູດຫຼັກຊັບນີ້ ພວກເຮົາກໍໄດ້ມີການກະກຽມມານັບແຕ່ປີທີ່ແລ້ວເນາະ 2021 ຫັ້ນ ເຊິ່ງມາຮອດປັດຈຸບັນນີ້ ຫຼັກສູດທີ່ວ່າພວກເຮົາເຮັດສຳເລັດກໍມີຢູ່ສອງຫຼັກສູດຫຼັກໆເນາະ ທີ່ໄດ້ຜ່ານການຮັບຮອງຈາກສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ກໍຄືຫຼັກສູດນັກວິຊາຊີບທຸລະກິດຫຼັກຊັບປະເພດນາຍໜ້າຊື້ຂາຍຫຼັກຊັບ ເຈົ້າ ແລະ ຜູ້ຄ້າຫຼັກຊັບເນາະ ອັນນີ້ສຳເລັດໄປແລ້ວ. ແລ້ວກໍພວກເຮົາກໍໄດ້ຈັດໃນທ້າຍປີແລ້ວນີ້ຄັ້ງໜຶ່ງແລ້ວ ເຊິ່ງວ່າພວກເຮົາກໍສາມາດທີ່ຈະໄດ້ນັກວິຊາຊີບທຸລະກິດຫຼັກຊັບປະເພດນີ້ ນາຍໜ້າຊື້ຂາຍຫຼັກຊັບນີ້ກໍໄດ້ສຳເລັດຈຳນວນໜຶ່ງເນາະ. ເຈົ້າ. ແລະ ຫຼັກສູດທີສອງທີ່ໄດ້ຮັບການຮັບຮອງຈາກສຳນັກງານຄະນະກຳມະການຄຸ້ມຄອງຫຼັກຊັບນີ້ກໍແມ່ນຫຼັກສູດເອີ້ນວ່ານັກວິຊາຊີບທຸລະກິດຫຼັກຊັບປະເພດຜູ້ວິເຄາະຫຼັກຊັບເນາະ ເຊິ່ງວ່າຕົວນີ້ກໍພາຍໃຕ້ໂຄງການຊ່ວຍເຫຼືອເນາະຂອງລຸກຊຳບວກຫັ້ນ ພວກເຮົາເອງກໍໄດ້ເຮັດສຳເລັດຮ່າງຫຼັກສູດຕົວນັ້ນ ພ້ອມດ້ວຍບັນດາເອກະສານຕ່າງໆຄົບຊຸດເນາະ ເຊິ່ງວ່າຕົວນີ້ກໍໄດ້ມອບໃຫ້ແກ່ທາງຕະຫຼາດຫຼັກຊັບລາວແລ້ວ ແລະ ພວກເຮົາກໍມີແຜນທີ່ຈະຈັດໃນເດືອນໜ້ານີ້ເນາະ ເຊິ່ງຄາດວ່າຈະເລີ່ມຕົ້ນວັນທີ 15 ເດືອນ 10 ນີ້ ພວກເຮົາ ເຈົ້າ ຈັດຫຼັກສູດນັກວິຊາຊີບທຸລະກິດຫຼັກຊັບປະເພດຜູ້ວິເຄາະຫຼັກຊັບເນາະ ແລະ ນອກຈາກຫັ້ນໃນອະນາຄົດນີ້ ພວກເຮົາກໍມີແຜນທີ່ຈະສ້າງຫຼັກສູດອີກ ນັກວິຊາຊີບທຸລະກິດຫຼັກຊັບອີກຈຳນວນໜຶ່ງ ເຊັ່ນວ່າ ຫຼັກສູດວິຊາຊີບທຸລະກິດຫຼັກຊັບປະເພດທີ່ປຶກສາການເງິນເນາະ. ເຈົ້າ. ແລ້ວກໍອັນຕໍ່ມາແມ່ນປະເພດອັນເອີ້ນວ່າຜູ້ບໍລິຫານກອງທຶນເພື່ອການລົງທຶນເນາະ ຫຼືວ່າ ເຈົ້າ ພາສາອັງກິດເອີ້ນວ່າ Fund Manager Fund Manager ນັ້ນເນາະ. ເຈົ້າ. ແລະ ໃນອະນາຄົດກໍຈະມີອີກຫຼັກສູດວິຊາຊີບທຸລະກິດຫຼັກຊັບປະເພດເອີ້ນວ່າທີ່ປຶກສາການລົງທຶນເນາະ ອັນນັ້ນອາດຈະເປັນໃນຕໍ່ໆໄປ. ເຈົ້າ. ເຈົ້າ. ຢາກໃຫ້ທ່ານກ່າວຕື່ມອີກວ່າ ຜູ້ທີ່ຈະເຂົ້າມາຮຽນຫຼັກສູດໂຕນີ້ນະ ຄວນຈະມີຄວາມຮູ້ພື້ນຖານດ້ານໃດໆ ຈົບມາ ຫຼືວ່າ background ໃດໆ ທີ່ຈະສາມາດເຂົ້າມາຮຽນໄດ້ ເພາະວ່າແຕ່ລະວິຊານີ້ກໍຄືຖືວ່າຕິດພັນກັບການເງິນ ການຄິດໄລ່ ມີສູດມີຫຍັງຕ່າງໆນະ. ດັ່ງນັ້ນ ຜູ້ທີ່ຈະມາຮຽນນີ້ນະ ຖ້າວ່າເພິ່ນໄດ້ຟັງ ຫຼືວ່າໄດ້ຊົມລາຍການເຮົາໄປແລ້ວ ພອດແຄສເຮົາໄປແລ້ວ ແລ້ວເພິ່ນສົນໃຈຈັ່ງຊີ້ ເພິ່ນກໍຢາກຮູ້ວ່າເພິ່ນຕ້ອງກຽມໂຕແນວໃດແດ່ ແລ້ວກໍ background ຂອງເຂົາເຈົ້າຄວນຈະເປັນຄືແນວໃດ ຈຶ່ງຄ່ອຍເໝາະສົມກັບຫຼັກສູດໂຕນີ້. ອັນຈິງ ຈຸດປະສົງໃນການສ້າງຫຼັກສູດນັກວິຊາຊີບທຸລະກິດຫຼັກຊັບຂອງເຮົານີ້ ກໍແມ່ນເປົ້າໝາຍກໍແມ່ນເພື່ອເຮົາຢາກສ້າງບຸກຄະລາກອນເພື່ອມາຮັບໃຊ້ວຽກງານຫຼັກຊັບເນາະ ໂດຍສະເພາະໃນບໍລິສັດຫຼັກຊັບນີ້ ມັນມີຄວາມຈຳເປັນຕ້ອງໄດ້ໃຊ້ບຸກຄະລາກອນທີ່ມີອະນຸຍາດຈາກສຳນັກງານ ທກສ ເນາະ. ເຈົ້າ. ເຊັ່ນວ່ານາຍໜ້າຊື້ຂາຍຫຼັກຊັບກໍດີ ຜູ້ຈັດການກອງທຶນກໍດີ ຫຼືວ່າທີ່ປຶກສາການລົງທຶນ ແລ້ວກໍທີ່ປຶກສາການເງິນ ເຊິ່ງວ່າບຸກຄະລາກອນເຫຼົ່ານີ້ນີ້ມີຄວາມຈຳເປັນຕ້ອງໄດ້ຜ່ານການຝຶກຝົນເນາະ ຫຼໍ່ຫຼອມ ເອີ້ນວ່າສຶກສາວິຊາສະເພາະທີ່ກ່ຽວຂ້ອງເນາະ ເພື່ອ ທີ່ຈະສາມາດໄປໃຫ້ບໍລິການໃຫ້ແກ່ສັງຄົມໄດ້ ໂດຍສະເພາະໃນໜ້າຊື້ຂາຍຫຼັກຊັບນີ້ ແມ່ນບໍລິການໃຫ້ລູກຄ້າຜູ້ມາລົງທຶນເນາະ. ສ່ວນທີ່ປຶກສາການເງິນນີ້ ກໍແມ່ນເພື່ອໄປຊ່ວຍແນະນຳ ຫຼືວ່າຊ່ວຍບໍລິສັດຈົດທະບຽນ ເປົ້າໝາຍທີ່ຈະຈົດທະບຽນໃນຕະຫຼາດຫຼັກຊັບໃນອະນາຄົດເນາະ. ກະຊັ້ນຜູ້ທີ່ຈະມາຮຽນແນ່ນອນແລ້ວກໍຕ້ອງມີພື້ນຖານຄວາມຮູ້ ພື້ນຖານທາງດ້ານບາງຂະແໜງການທີ່ກ່ຽວຂ້ອງ ໂດຍສະເພາະກໍແມ່ນເລື່ອງທາງດ້ານບັນຊີການເງິນນີ້. ເຈົ້າ ອັນນີ້ເປັນປະເດັນສຳຄັນເນາະ ທີ່ເພາະສ່ວນໃຫຍ່ພວກເຮົາກໍຈະຕິດພັນກັບເລື່ອງວຽກບັນຊີການເງິນນີ້. ອັນທີສອງມາກັນ ຄັນໄດ້ມີປະສົບການ ຫຼືວ່າມີການສຶກສາເລື່ອງການບໍລິຫານຈັດການເລື່ອງການເງິນກໍດີ ຫຼືວ່າເສດຖະສາດ ຫຼືວ່າອັນບັນດາວິຊາທີ່ກ່ຽວຂ້ອງກັບເສດຖະກິດທັງຫຼາຍພວກນີ້ນີ້ ກໍຖືວ່າຈະເປັນອັນໜຶ່ງທີ່ວ່າຊ່ວຍໃຫ້ແກ່ຜູ້ມາຮຽນນີ້ສາມາດທີ່ຈະເຂົ້າໃຈ ແລ້ວກໍສາມາດທີ່ຈະຮຽນຮູ້ໄດ້ໄວຂຶ້ນເນາະ. ເຈົ້າ ສຳລັບຄວາມຮຽກຮ້ອງຕ້ອງການຂອງບຸກຄະລາກອນພາຍໃນບໍລິສັດຂອງທ່ານເອງ ຕອນນີ້ທ່ານຄິດວ່າພຽງພໍຫຼືຍັງ ບັນດານັກວິຊາຊີບຕ່າງໆນີ້? ສຳລັບວິຊາຊີບພວກເຮົານີ້ ປັດຈຸບັນນີ້ ພວກເຮົາກໍມີອັນນັກວິຊາຊີບທຸລະກິດຫຼັກຊັບປະເພດນາຍໜ້າຊື້ຂາຍຫຼັກຊັບ. ເຈົ້າ ກໍຖືວ່າຄົບແລ້ວເນາະ ຈຳນວນເນາະ ແລະ ນອກຈາກນັ້ນກໍມີອັນທີ່ປຶກສາການເງິນ ກໍຖືວ່າຄົບແລ້ວ. ແຕ່ວ່າແນ່ນອນແລ້ວ ເມື່ອທຸລະກິດມີການຂະຫຍາຍຕົວເນາະ ພວກເຮົາເອງກໍຕ້ອງໄດ້ມີການຂະຫຍາຍເລື່ອງບຸກຄະລາກອນ ອາດຈະມີເພີ່ມບຸກຄະລາກອນເຂົ້າມາໃໝ່. ກະຊັ້ນບຸກຄະລາກອນເຂົ້າມາໃໝ່ນີ້ກໍຈຳເປັນຕ້ອງໄດ້ຜ່ານຫຼັກສູດພວກນີ້ເນາະ ຈຶ່ງຈະໄດ້ຮັບອະນຸຍາດ. ແລະ ອີກອັນໜຶ່ງກໍຄືປັດຈຸບັນນີ້ພວກເຮົາຍັງບໍ່ທັນມີເອີ້ນວ່າຜູ້ວິເຄາະ ເຈົ້າ ຫຼືເອີ້ນວ່ານັກວິເຄາະນີ້ ຖືວ່າຍັງບໍ່ທັນມີເທື່ອ. ເຊິ່ງວ່ານັກວິເຄາະນີ້ ຫຼັກຊັບນີ້ມີຄວາມຈຳເປັນ ເພາະວ່າໃນການທີ່ຈະໃຫ້ຂໍ້ມູນການລົງທຶນແກ່ຜູ້ລົງທຶນນີ້ ບົດວິເຄາະຕ່າງໆເນາະ ກ່ຽວກັບເສດຖະກິດກໍດີ ວິເຄາະເລື່ອງຂະແໜງການກໍດີ ຫຼືວິເຄາະບໍລິສັດນີ້ ວິເຄາະຫຸ້ນນີ້ກໍເປັນອີກຂໍ້ມູນໜຶ່ງທີ່ວ່າຈະຊ່ວຍໃຫ້ແກ່ນັກລົງທຶນນັ້ນຕັດສິນໃຈໃນການລົງທຶນໄດ້ເນາະ. ສະນັ້ນ ພວກເຮົາຈຳເປັນຕ້ອງໄດ້ສ້າງບຸກຄະລາກອນທີ່ຕິດພັນກັບເລື່ອງການອອກບົດວິເຄາະນີ້ເນາະ ເຊິ່ງວ່າວິຊາຊີບພວກເຮົາກໍຍັງຈຳເປັນຢູ່. ນອກຈາກນັ້ນກໍແມ່ນຜູ້ຈັດການກອງທຶນ ເອີ້ນວ່າຜູ້ບໍລິຫານກອງທຶນເນາະ ອັນນີ້ກໍເຮົາກໍຈຳເປັນນັກວິຊາຊີບທຸລະກິດປະເພດນີ້ເນາະ. ເພາະໃນອະນາຄົດນີ້ແນ່ນອນລະ ອາດຈະມີການອອກຜະລິດຕະພັນໃໝ່ ເຊັ່ນວ່າເລື່ອງອັນນ່າ ກອງທຶນສ່ວນບຸກຄົນເນາະ ເອີ້ນວ່າ private fund ຫັ້ນ ຫຼືວ່າກອງທຶນລວມ ຫຼືເອີ້ນວ່າ mutual fund ຫັ້ນ. ສະນັ້ນໃນການທີ່ບໍລິຫານຈັດການຕົວນີ້ເນາະ ພວກເຮົາກໍຈຳເປັນຕ້ອງມີມືອາຊີບເຂົ້າມາເນາະ ເພື່ອບໍລິຫານເງິນຂອງລູກຄ້າເນາະ. ເຈົ້າ ຫຼັງຈາກທີ່ເຮົາຮູ້ກັນແລ້ວເນາະວ່າມັນສຳຄັນຂຶ້ນແນວໃດແຕ່ລະຫຼັກສູດ, ສຳລັບຫຼັກສູດ Analyst ຕົວນີ້ນີ້ ມັນມີວິຊາໃດແດ່ທີ່ທ່ານຢາກເນັ້ນໜັກໃຫ້ຜູ້ທີ່ຈະມາເປົ້າໝາຍເຂົ້າມາຮຽນໃນຫຼັກສູດນີ້ນີ້ ຕ້ອງໄດ້ກຽມຄວາມພ້ອມແນວໃດ? ເພາະວ່າແຕ່ລະວິຊານີ້ແນ່ນອນເລີຍວ່າບໍ່ງ່າຍແນ່ນອນ ແມ່ນບໍ່ທ່ານ? ຫຼັກສູດນັກວິຊາຊີບທຸລະກິດຫຼັກຊັບປະເພດວິເຄາະນີ້ ນັກວິເຄາະນີ້ແມ່ນເປົ້າໝາຍກໍແມ່ນເພື່ອເຮົາຈະໄດ້ບຸກຄະລາກອນທີ່ສາມາດຈະມາສ້າງເປັນບົດວິເຄາະຫຼັກຊັບເນາະ ເພື່ອເຜີຍແຜ່ເນາະ ເພື່ອໃຫ້ລູກຄ້າໃນການຕັດສິນໃຈໃນການລົງທຶນເນາະ. ສະນັ້ນໃນການທີ່ຈະອອກບົດວິເຄາະພວກນີ້ໄດ້ນີ້ ຜູ້ທີ່ຈະອອກໄດ້ນີ້ ມັນກໍຕ້ອງມີຄວາມຮູ້ທາງດ້ານບົດວິເຄາະນີ້ເນາະ ເຊິ່ງວ່າມັນມີຄວາມຈຳເປັນ ເຊິ່ງວ່າມາຮຽນຫຼັກສູດຕົວນີ້ ຕົວຫຼັກໆທີ່ພວກເຮົາຄິດວ່າຜູ້ເຂົ້າມາຮຽນນີ້ຕ້ອງໄດ້ຮຽນຮູ້ ກໍແມ່ນເລື່ອງຂອງການປະເມີນມູນຄ່າຫຸ້ນເນາະ. ຕົວນີ້ ປະເມີນມູນຄ່າຫຸ້ນນີ້ກໍເປັນຫຼັກສູດໜຶ່ງທີ່ມີຄວາມສຳຄັນ. ນອກຈາກນັ້ນກໍແມ່ນເລື່ອງຫຼັກການໃນການວິເຄາະຕ່າງໆ ເຊັ່ນວ່າ ການວິເຄາະຫຸ້ນດ້ວຍປັດໄຈພື້ນຖານກໍດີ ຫຼືວ່າການວິເຄາະຫຸ້ນທາງເຕັກນິກເນາະ ອັນນີ້ກໍມີຄວາມຈຳເປັນທີ່ວ່າຜູ້ຮຽນຕ້ອງໄດ້ຮຽນຮູ້. ແລະ ນອກຈາກນັ້ນກໍແມ່ນເລື່ອງການສ້າງແບບຈຳລອງທາງການເງິນເນາະ ເຊິ່ງວ່າມີຄວາມຈຳເປັນເພື່ອທີ່ຈະໃຊ້ໃນການປະເມີນມູນຄ່າຫຸ້ນຫັ້ນເນາະ ເພື່ອສາມາດຄິດໄລ່ມູນຄ່າທີ່ແທ້ຈິງຂອງຫຸ້ນ ສາມາດແນະນຳໃຫ້ນັກລົງທຶນສາມາດລົງທຶນໄດ້ເນາະ. ນອກຈາກນັ້ນກໍ ເຮົາກໍຈະມີຫົວຂໍ້ອື່ນໆທີ່ປິ່ນອ້ອມ ໂດຍສະເພາະແມ່ນການບໍລິຫານ ເອີ້ນວ່າກຸ່ມຫຼັກຊັບ ເອີ້ນວ່າ portfolio management ເນາະ. ເຈົ້າ ກໍເປັນສິ່ງໜຶ່ງທີ່ຈຳເປັນທີ່ນັກວິເຄາະກໍຕ້ອງໄດ້ຮູ້ຈັກເນາະ ເຊິ່ງວ່າກໍເປັນຫົວຂໍ້ໜຶ່ງທີ່ສຳຄັນເນາະ. ແລະ ນອກຈາກນັ້ນກໍມີວິຊາກ່ຽວຕິດພັນກັບເລື່ອງອັນນ່າ corporate finance ເນາະ ເຂົາເອີ້ນວ່າການເງິນທຸລະກິດ. ຕົວນີ້ກໍມີຄວາມສຳຄັນ ເນື່ອງຈາກວ່າໃນການວິເຄາະຫັ້ນກໍມີຫຼາຍ ເອີ້ນວ່າມີຫຼາຍຫົວຂໍ້ທີ່ຕິດພັນກັບເລື່ອງຕົ້ນທຶນຂອງເງິນທຶນກໍດີເນາະ ຫຼືວ່າການຄິດໄລ່ ເອີ້ນວ່າອັດຕາສ່ວນຫຼຸດເນາະ ເອີ້ນວ່າ discount rate ທີ່ຈະໄປໃຊ້ຄຳນວນໃນການປະເມີນມູນຄ່າຫຸ້ນນັ້ນເນາະ. ເຊິ່ງວ່າວິຊາ corporate finance ນີ້ຈະໃຫ້ຄວາມຮູ້ທາງດ້ານນີ້ເນາະ. ເຈົ້າ. ເຈົ້າ ມາຮອດຕອນນີ້ທ່ານມີຫຍັງຈະຝາກເຖິງທ່ານຜູ້ຊົມ ຫຼືວ່າແຟນລາຍການຂອງພວກເຮົາ ຜູ້ທີ່ວ່າຕ້ອງການເຂົ້າມາສະໝັກຮຽນໃນຫຼັກສູດ Analyst ຂອງພວກເຮົານີ້? ເຈົ້າ. ກໍມີຢາກຝາກບ່ອນວ່າ ຫຼັກສູດໂຕນີ້ນີ້ບໍ່ແມ່ນທີ່ຮັບໃຊ້ສະເພາະ ເອີ້ນວ່າເປັນພະນັກງານຂອງບໍລິສັດຫຼັກຊັບເທົ່ານັ້ນເນາະ, ແຕ່ວ່າຜູ້ລົງທຶນທົ່ວໄປກໍດີ ຫຼືວ່ານັກຮຽນຮູ້ ນັກສຶກສາປະຊາຊົນ ຄູອາຈານ ຫຼືວ່າບຸກຄົນທົ່ວໄປນີ້ກໍສາມາດເຂົ້າມາຮຽນໄດ້. ເພາະວ່າຄັນຮຽນໂຕນີ້ໄປແລ້ວນີ້ ສາມາດທີ່ຈະນຳໄປ ຄວາມຮູ້ດັ່ງກ່າວນີ້ສາມາດນຳໄປວິເຄາະຫຼັກຊັບ ຫຼືວ່າຫຸ້ນຕ່າງໆ ທີ່ຕົວເອງຕ້ອງການລົງທຶນນະ ເຈົ້າ ດ້ວຍຕົວເອງໄດ້. ອາດຈະບໍ່ຈຳເປັນຕ້ອງອາໄສນັກວິເຄາະຂອງບໍລິສັດຫຼັກຊັບກໍໄດ້. ໝາຍຄວາມວ່ານັກລົງທຶນເອງກໍສາມາດວິເຄາະດ້ວຍຕົວເອງໄດ້ ກ່ອນທີ່ຕັດສິນໃຈລົງທຶນໃນຫຼັກຊັບໃດກໍຕາມເນາະ. ສະນັ້ນກໍຂໍເຊີນຊວນບັນດາທ່ານເຂົ້າມາຮຽນຮູ້ເນາະ ເອີ້ນວ່າວິຊາໃໝ່ໆ ທີ່ພວກເຮົາຈະສອນໃນເດືອນໜ້ານີ້ ເຊິ່ງຈະເປັນປະໂຫຍດໃຫ້ແກ່ທ່ານບໍ່ຫຼາຍກໍໜ້ອຍເຈົ້າ. ບັນດາທ່ານ, ຫຼັກສູດນີ້ແມ່ນຫຼັກສູດສຳຄັນອີ່ຫຼີ, ໂດຍສະເພາະແມ່ນບັນດາຫຼັກສູດທີ່ພວກເຮົາໄດ້ສ້າງຂຶ້ນມາເນາະ, ໂດຍສະເພາະແມ່ນຕະຫຼາດຫຼັກຊັບ ຮ່ວມກັບບໍລິສັດຫຼັກຊັບ ສ້າງຫຼັກສູດກ່ຽວຂ້ອງກັບນັກວິຊາຊີບທຸລະກິດຫຼັກຊັບ ແຕ່ລະປະເພດຂຶ້ນມາ, ເຊິ່ງວ່າຈະມີຈຸດປະສົງເປົ້າໝາຍທີ່ແຕກຕ່າງກັນໄປ, ແຕ່ອັນລວມກໍແມ່ນເພື່ອມາພັດທະນາບຸກຄະລາກອນ, ເພື່ອພັດທະນາ, ເພື່ອມາປະກອບເຂົ້າໃນວຽກງານການພັດທະນາຕະຫຼາດທຶນຂອງພວກເຮົາໃຫ້ຍືນຍົງ, ມີການພັດທະນາແບບຍືນຍົງ, ແບບຄົງຕົວ. ດັ່ງນັ້ນ ບັນດາທ່ານໃດຫາກສົນໃຈ ຢ່າພາດ ໃຫ້ມາສະໝັກຮຽນນຳເພິ່ນໄດ້ເລີຍເນາະ, ເພາະວ່າເພິ່ນຈະໂຄສະນາຜ່ານເພຈຂອງຕະຫຼາດຫຼັກຊັບລາວເອງກໍດີ ຫຼືວ່າເພຈຂອງສຳນັກງານຄະນະກຳມະການຄຸ້ມຄອງຫຼັກຊັບເອງກໍດີ ຫຼືວ່າຈະເປັນເຟສບຸກຂອງສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ, ພວກເຮົາກໍຈະເຜີຍແຜ່ຜ່ານຕົວນັ້ນໄປ. ທ່ານສາມາດຕິດຕໍ່ຫາຜູ້ປະສານງານກ່ຽວຂ້ອງໄດ້ ຖ້າວ່າສົນໃຈຢາກເຂົ້າມາສຶກສາຮ່ຳຮຽນ. ບາງທີໂອກາດກໍຈະມາເປັນຂອງທ່ານເນາະ ທີ່ຈະມາເປັນໜຶ່ງໃນນັກວິຊາຊີບທຸລະກິດຫຼັກຊັບ ທີ່ມາປະກອບສ່ວນເຂົ້າໃນການພັດທະນາຕະຫຼາດທຶນລາວພ້ອມກັນກັບພວກເຮົາ. ດັ່ງນັ້ນ ມາຮອດຕອນນີ້ ຂ້າພະເຈົ້າເອງພ້ອມດ້ວຍທີມງານ ກໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງມາຍັງທ່ານເທບສະຫວັນ ທີ່ໄດ້ມາເສຍສະຫຼະເວລາຂອງທ່ານນັ້ນມາໂອ້ລົມ ມາແລກປ່ຽນໃຫ້ຊາບກ່ຽວຂ້ອງກັບຄວາມໝາຍຄວາມສຳຄັນ ແລະ ແຕ່ລະວິຊາທີ່ຕິດພັນກັບບັນດາຫຼັກສູດທີ່ຕິດພັນກັບນັກວິຊາຊີບທຸລະກິດຫຼັກຊັບໃນມື້ນີ້. ເຈົ້າ ຂໍຂອບໃຈຫຼາຍໆເຈົ້າ. ຂອບໃຈຫຼາຍ. ທ່ານຜູ້ຊົມ, ນີ້ກໍແມ່ນພອດແຄສຂອງມື້ນີ້ເນາະ ທີ່ວ່າທາງພວກເຮົາໄດ້ມານຳສະເໜີໃຫ້ບັນດາທ່ານໄດ້ຮັບຊາບ ແລະ ມີຄວາມຮູ້ຄວາມເຂົ້າໃຈກ່ຽວຂ້ອງກັບຫຼັກສູດທີ່ວ່າສ້າງນັກວິຊາຊີບທຸລະກິດຫຼັກຊັບ ເພື່ອປ້ອນເຂົ້າໃນວຽກງານພັດທະນາຕະຫຼາດທຶນຂອງ ສປປ ລາວ ຂອງເຮົາ. ເຊິ່ງວ່າຫົວຂໍ້ຕໍ່ໄປໃນໂອກາດໜ້ານັ້ນຈະເປັນຫົວຂໍ້ໃດ, ທ່ານສາມາດຕິດຕາມຮັບຊົມລາຍການຂອງພວກເຮົາໄດ້ Podcast by LSCO. ມາຮອດຕອນນີ້ ຂ້າພະເຈົ້າ ສຸລິຍາ ໝື່ນວິເສດ ຂໍກ່າວຄຳວ່າ ສະບາຍດີ.